ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຊິມາເບິ່ງ ນີ້ກົກອັນນີ້ ກົກຕອງໂຂບ ບ້ານຂ້ອຍເອີ້ນນີ້. ສັບພະຄຸນມັນນີ້ ປ້າ ສຸດຍອດເດ້ພີ່ນ້ອງນີ້. ເຈົ້າຮູ້ແລ້ວບໍ່ວ່າສັບພະຄຸນມັນແມ່ນຫຍັງ ມັນດີຫຍັງ? ນີ້ ເຮົາໄປຕັດຕົ້ນມັນ ຫຼືວ່າລຳມັນເນາະ, ຕັດແລ້ວກະເອົາໄປເຜົາໄຟ. ເຮົາກໍເອົາແຕ່ຖ່ານມັນເດີພີ່ນ້ອງ, ບໍ່ຕ້ອງເອົາດິບໆໃດ. ເຮົາເອົາຖ່ານມັນມານີ້ ຄືເອົາມາແລ້ວກໍເອົາຕຳ ຕຳໝຸ່ນໆເນາະພີ່ນ້ອງ, ແລ້ວກໍເອົາມາດໃສ່ ເອົາມາດ ຫຼືວ່າເຂົາເອີ້ນຢ່າງໜຶ່ງວ່າຂີ້ເຈຍຫັ້ນນະ, ຕຳໃສ່ດີໆໂລດ, ຕຳມັນແຫຼກໆ ໝຸ່ນໆ ຄັກໆ ແລ້ວກໍເອົາມາເຮັດມືຂີ້ເຈຍ ເຮັດມືປືນແກັບ. ຫັ້ນແຫຼະສັບພະຄຸນມັນ. ມີແຕ່ຊ່ຳນີ້ເນາະພີ່ນ້ອງເນາະ.